ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ເຄື່ອນໄຫວລົງເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກ ຢູ່ຕາແສງວັງເວີນ. ໃນຕອນເຊົ້າຂອງວັນທີ 27 ພຶດສະພາ 2026 ນີ້, ທ່ານນາງ ພອນເພັດ ອຸ່ນແກ້ວ ຮອງປະທານກຳມາທິການກົດໝາຍ ແລະ ຍຸຕິທຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ, ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ພ້ອມຄະນະ ໄດ້ເຄື່ອນໄຫວລົງພົບປະຢ້ຽມຢາມ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ຕາແສງວັງເວີນ ໂດຍການຕ້ອນຮັບຂອງທ່ານ ສົມພອນ ແກ້ວບົວພາ ປະທານຄະນະກຳມະການປົກຄອງຕາແສງວັງເວີນ ພ້ອມດ້ວຍຄະນະ ມີອົງການປົກຄອງພໍ່ແມ່ພີ່ນ້ອງປະຊາຊົນທີ່ຂຶ້ນກັບຕາແສງວັງເວີນເຂົ້າຮ່ວມ. ໂອກາດເຄື່ອນໄຫວວຽກງານຄັ້ງນີ້, ທ່ານ ສົມພອນ ແກ້ວບົວພາ ປະທານຄະນະກຳມະການປົກຄອງຕາແສງວັງເວີນ ລາຍງານໃຫ້ຮູ້ວ່າ ຕາແສງວັງເວີນເປັນຕາແສງໜຶ່ງທີ່ຂຶ້ນກັບຄະນະພັກອົງການປົກຄອງເມືອງຊະນະສົມບູນ. ສຳນັກງານຕັ້ງຢູ່ບ້ານໃຫຍ່ວັງເວີນ, ຫ່າງຈາກສຳນັກງານປົກຄອງເມືອງ 37 ກິໂລແມັດ, ປະກອບມີ 12 ບ້ານ, ມີ 18 ຄຸ້ມທີ່ຂຶ້ນກັບ, ມີຫຼັງຄາເຮືອນທັງໝົດ 2,228 ຫຼັງຄາເຮືອນ, ເທົ່າກັບ 2,241 ຄອບຄົວ, ມີພົນລະເມືອງທັງໝົດ 13,467 ຄົນ, ຍິງ 6,577 ຄົນ, ມີເນື້ອທີ່ທັງໝົດ 18,281 ເຮັກຕາ, ເນື້ອທີ່ນາປີ 6,648 ເຮັກຕາ, ເນື້ອທີ່ນາແຊງ 131 ເຮັກຕາ, ເນື້ອທີ່ສວນ 7,377 ເຮັກຕາ, ເນື້ອທີ່ດິນປຸກສ້າງ 4,125 ເຮັກຕາ. ປະຊາຊົນສ່ວນໃຫຍ່ແມ່ນຖືອາຊີບເຮັດນາເປັນຕົ້ນຕໍ, ປູກຝັງລ້ຽງສັດເປັນອາຊີບສຳຮອງ. ຕໍ່ຈາກນັ້ນ, ບັນດາທ່ານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ສະມາຊິກສະພາປະຊາຊົນຂັ້ນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ກໍໄດ້ຜັດປ່ຽນກັນຂຶ້ນເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ປະຊາຊົນຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ເຂົ້າໃຈ. ທັງເປັນການລົງພົບປະຜູ້ມີສິດເລືອກຕັ້ງ ເພື່ອເປັນການເກັບກຳຄຳຄິດຄຳເຫັນຕໍ່ວຽກງານການຄຸ້ມຄອງບໍລິຫານລັດ ພາຍຫຼັງທີ່ບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກດັ່ງກ່າວແລ້ວ, ຍັງມີໂອກາດໃຫ້ອົງການຈັດຕັ້ງຂັ້ນບ້ານ ກໍຄືປະຊາຊົນ ພາຍໃນຕາແສງວັງເວີນ ສະເໜີຄຳຄິດຄຳເຫັນ, ໂດຍສະເພາະແມ່ນບັນຫາຕົວຈິງທີ່ຕິດພັນກັບການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ. ພ້ອມດຽວກັນນີ້ ກໍໄດ້ຮັບເອົາຄຳສະເໜີຂອງອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ທີ່ນຳໄປສະເໜີຕໍ່ຂະແໜງການທີ່ກ່ຽວຂ້ອງ ເພື່ອນຳໄປປຶກສາຫາລື ແລະ ຄົ້ນຄວ້າແກ້ໄຂໃນຂັ້ນຕໍ່ໄປ. ໃນຕອນບ່າຍຂອງວັນດຽວກັນນີ້, ທ່ານນາງ ພອນເພັດ ອຸ່ນແກ້ວ ຮອງປະທານກຳມາທິການກົດໝາຍ ແລະ ຍຸຕິທຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ທ່ານ ຄຳສີ ລິນສະຫວາດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ພ້ອມຄະນະອີກສາມທ່ານ ສືບຕໍ່ເຄື່ອນໄຫວລົງພົບປະຢ້ຽມຢາມ ແລະ ເຜີຍແຜ່ຜົນສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ຕາແສງໜອງດູ່ ໂດຍການຕ້ອນຮັບຂອງທ່ານ ບົວທອງ ບຸນຍາສິດ ກຳມະການພັກເມືອງ, ປະທານຄະນະກຳມະການປົກຄອງຕາແສງໜອງດູ່ ພ້ອມຄະນະ, ມີອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນທີ່ຂຶ້ນກັບຕາແສງໜອງດູ່ເຂົ້າຮ່ວມ.